ເຫັນຮອຍເສືອດາວທຸກຄົນນີ້ ໄປເມາະ ໄປເມາະ. ຄືທຸກຄົນ ນີ້ຄືຫົວເຊືອກຂອງນ້ຳຫອມ. ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ວັນນີ້ເຮົາຢູ່ປ່າກັນທຸກຄົນ ຢູ່ປ່າຄືເຮົາມາຫາອາຫານກິນນີ້ແຫຼະ ເດີນປ່າເລື້ອຍໆ. ເດີນປ່າມາໄດ້ສັກໄລຍະໜຶ່ງແລ້ວ ປະມານ 1 ຊົ່ວໂມງກວ່າໆເນາະ. ຄືຕ້ອງບອກແບບນີ້ ຄວາມສຸກແບບໜຶ່ງຂອງຂ້ອຍຄືການໄດ້ຢູ່ປ່າ ການທີ່ໄດ້ໃຊ້ຊີວິດຢູ່ໃນປ່າ ແລ້ວກໍໄດ້ຮຽນຮູ້ສິ່ງຕ່າງໆໃນທຳມະຊາດເນາະ ຕົ້ນໄມ້ໃບຫຍ້າ ສັດສາວາສິ່ງຕ່າງໆທີ່ຢູ່ອ້ອມຕົວເຮົານີ້ແຫຼະ. ເວລາເຮົາໄດ້ຮຽນຮູ້ ຫຼືວ່າໄດ້ໄປເຫັນແມ່ນຫຍັງສິ່ງແປກໆຢູ່ໃນປ່າ ຢູ່ໃນເຂົາແບບນີ້ນະ ມັນຕື່ນເຕັ້ນນະ ຄືແຕ່ວ່າເຮົາໄດ້ກັບໄປຮຽນຮູ້ ໄດ້ກັບໄປເປັນເດັກນ້ອຍ ເອົາງ່າຍໆ ມັນຕື່ນເຕັ້ນທຸກຄົນ. ມື້ນີ້ເຮົາຊິພາທຸກຄົນເຂົ້າມາປ່າກັນ. ອັນນີ້ຄືຕົວທີ່ຂ້າພະເຈົ້າປອກ ຕົວທີ່ຂ້າພະເຈົ້າປອກນີ້ ມັນຄືໜາມ ໜາມ ຍອດຫວາຍ ຍອດຫວາຍທຸກຄົນ. ກິນດິບກໍໄດ້ ເອົາໄປເຜົາກິນກໍໄດ້ ຫຼືວ່າເອົາໄປແກງໃສ່ຈຳພວກຊີ້ນ ແມ່ນຫຍັງກໍໄດ້ເນາະ. ກິນດິບ ແຕ່ວ່າຂ້ອຍມັກກິນດິບ. ເວລາເດີນເຂົ້າປ່າຫຼົງທາງບໍ່ນີ້ ໂຕນີ້ແນະນຳໂຕນີ້ເລີຍ ຄັນວ່າບ້ານເຈົ້າມີໄດ໋ເນາະ ກິນດິບໆໄດ້ທຸກຄົນ. ນີ້ ມັນຄ່ອນຂ້າງມີໜາມຫຼາຍ ເພາະສະນັ້ນຕ້ອງລະມັດລະວັງໜ້ອຍໜຶ່ງ. ນີ້ ຈວດ ຄືຍອດຫວາຍບາງຊະນິດມັນກໍຈະອອກລົດຊາດຂົມໆເນາະ ບາງຊະນິດກໍມັນຫວານເນາະ ຂຶ້ນກັບວ່າຊະນິດຂອງຫວາຍມັນ. ໂຕນີ້ມັນຈະອອກຫວານຂົມໜ້ອຍໜຶ່ງ. ສຸດຍອດ. ແປັບໜຶ່ງ ກືນຫວາຍແລ້ວກ່ອນ ຊິອະທິບາຍໜ້ອຍໜຶ່ງເນາະ. ຄືທຸກຄົນ ເຫັນເຄືອນີ້ບໍ່ເນາະ? ອັນນີ້ຄືເຄືອມັນເນາະ ຫົວມັນປ່າທຸກຄົນ. ຕົວນີ້ຕໍ່ຫົວ ຫົວໜຶ່ງມັນຈະມີປະມານ ຢ່າງໜ້ອຍຕ່ຳສຸດກໍເປັນ 20 ກິໂລ ຫຼືວ່າ 30 40 ກິໂລຂຶ້ນເມືອໂຕນີ້ເນາະ. ນີ້ພີ່ເນາະ ຫົວໜຶ່ງ ຕໍ່ຫົວໜຶ່ງໄດ໋ ໂຕນີ້ແຫຼະ ຕໍ່ເຄືອ ເຄືອໜຶ່ງມັນຈະມີຫົວມັນຢູ່ປະມານ 30 ກິໂລຫາ 50 ກິໂລ. ແຕ່ວ່າຕົວນີ້ ສຳລັບມັນຕົວນີ້ຕ້ອງໄດ້ຂຸດເລິກໜ້ອຍໜຶ່ງເນາະ. ເຫັນຮອຍເສືອດາວທຸກຄົນນີ້ ເອົາໄປເມາະ ໄປເມາະ ນີ້ ຮອຍເສືອດາວທຸກຄົນ ອັນນີ້ ແລ້ວກໍນີ້ ແລ້ວກໍຢູ່ພີ້ຈຸດໜຶ່ງເນາະ ອັນນີ້ແມ່ນເນາະ ແຕ່ວ່າມັນໜ້າຈະດົນແລ້ວແຫຼະ ປະມານ 3-4 ມື້ກ່ອນເນາະ ມັນຍ່າງຜ່ານໂຕນີ້ ເສືອດາວ ເສືອດາວ. ມັນຄືໝາກແຂ້ງທຸກຄົນ ໝາກແຂ້ງ ຫຼືວ່າໝາກແຂ້ງ ໝາກແຂ້ງນີ້ແຫຼະເນາະ. ມັນຈະອອກລົດຊາດແບບຄ້າຍໆຄືແບບແຈ່ວວາຊາບິນັ້ນແຫຼະ ເວລາກິນ ເອົາໄປຕຳແຈ່ວ ຫຼືວ່າເອົາໄປເຮັດແມ່ນຫຍັງ ປຸງອາຫານເນາະ ສຸດຍອດເລີຍ ຊັ້ນເລີດເລີຍໂຕນີ້ເນາະ. ຄືຕົ້ນຂອງມັນຈະມີໜາມ ບໍ່ຮູ້ວ່າຕົ້ນໃດ ຢູ່ເທິງເນາະ. ຕອນນີ້ມັນກໍຫຼົ່ນໝົດແລ້ວແຫຼະ. ຕົ້ນຂອງມັນຈະມີໜາມເນາະ ເວລາ ອັນໂຕນີ້ເປັນອາຫານຊັ້ນເລີດເລີຍແຫຼະ ຂອງອັນຄົນລາວເນາະ. ຄົນລາວເວລາໄປປຸງອາຫານ ວ່າໄປເຮັດນ້ຳພິກນ້ຳແຈ່ວແມ່ນຫຍັງ ເອົາໂຕນີ້ໃສ່ ໄປແບບໄປເຜົາໄຟໜ້ອຍໜຶ່ງໃຫ້ມັນຫອມໆ ສຸດຍອດເລີຍ. ນີ້ ມັນຄືໝາກແຄນ ຫຼື ໝາກແຂ້ງເນາະ ບໍ່ແນ່ໃຈຄືກັນ. ຜູ້ໃດຮູ້ແດ່ເນາະ ລອງຄອມເມັນໄດ້. ໂອ້ ເຫັດທຸກຄົນ ເປັນເຫັດຫຍັງ? ໜ້າຈະເປັນເຫັດປວກທຸກຄົນ. ເອົ້າ ໂອ້ ນີ້ໆ ທຸກຄົນ ເຫັດປວກ ເຫັດປວກ. ແມ່ນຫຍັງຄືວ່າມີເຫັດປວກໃນລະດູນີ້ເນາະ? ອັນນີ້ກໍເດືອນ 11 ລະ ມີເຫັດປວກ. ໂອ້ ນີ້ ໂອ້ ອາຫານ ອາຫານ ອາຫານເຮົາຊິໄດ້ໄປແກງທຸກຄົນນີ້. ເຫັດປວກ ເຫັດປວກ ນີ້ ເຫັດປວກເດ້ພີ່ນ້ອງ ເຫັດປວກອອກຜິດລະດູ. ຂອງແທ້ ຂອງແທ້. ໂອ້ ເຫັດປວກພີ່ນ້ອງເດ້. ໂອ້ຍ ອັນນີ້ແມ່ນຫຍັງ? ເຫັດປວກ ອັນນີ້ເຂົາເອີ້ນວ່າເຫັດປວກອອກຜິດລະດູເນາະ ເພາະວ່າປົກກະຕິມັນຈະອອກຊ່ວງໜ້າຝົນ ຊ່ວງປະມານເດືອນກໍລະກົດ ເດືອນສິງຫາແບບນີ້ເນາະ. ແຕ່ວ່າຕອນນີ້ກໍເດືອນ 11 ແລ້ວ ມັນຍັງມີເນາະ. ເອີ້ນວ່າເຫັດປວກຜິດລະດູ. ໂອ້ຍ ເຮົາຊິເອົາໄປແກງເນາະ ສຸດຍອດເລີຍແຫຼະ. ນີ້ຂອງແທ້ ຂອງແທ້ຂອງເຮົາທຸກຄົນ ເຫັດປວກ ເຫັດປວກ ເອົາໄປແກງນີ້ສຸດຍອດພີ່ນ້ອງເອີຍ. ເຫັດປວກ ເຫັດປວກຜິດລະດູ ນີ້ ສຸດຍອດເລີຍແຫຼະ ຊັ້ນເລີດ. ເຫັດທີ່ແຊບທີ່ສຸດກໍຄືເຫັດປວກກັບອັນເຫັດແດງເນາະ. ຜູ້ໃດບໍ່ເຄີຍກິນເຫັດແດງລອງໄປຊີມເບິ່ງເດີ ລາຄາແພງໆ. ຕອນນີ້ກໍໝົດແລ້ວແຫຼະ ແຕ່ວ່າມັນຈະມີໂຕຕາກແຫ້ງໄວ້ເນາະ ກິໂລລະປະມານ 1200 1200 ຢວນ. ຕົກເປັນເງິນ ຄັນຕີເປັນເງິນບາດກໍຕົກປະມານເທົ່າໃດວະ 1200 ກໍຕົກຢູ່ປະມານ 5000 ຕໍ່ 1 ກິໂລເນາະ 5000 ບາດ. ບໍ່ແມ່ນໂຕນີ້ເນາະ ເຫັດແດງ ເຫັດແດງ. ເຄີຍເຮັດຄລິບໄປແລ້ວ ຜູ້ໃດບໍ່ເຄີຍເບິ່ງກໍລອງໄປຄົ້ນເບິ່ງຄລິບເກົ່າໆຂອງຂ້ອຍເນາະ. ໂອ້ຍ ໂອ້ ສຸດຍອດ. ຄືຫຍັງວະ? ຂອງແທ້ເວີຍ. ນີ້ທຸກຄົນ ໂອ້ ພໍແກງແລ້ວ. ເຫັດແດງຂອງເຮົາ ບໍ່ແມ່ນເຫັດແດງ ເຫັດປວກຂອງເຮົາເນາະ. ເຂົາເອີ້ນວ່າເຫັດປວກຜິດລະດູເນາະ. ວິທີການສັງເກດງ່າຍໆວ່າໂຕໃດກິນບໍ່ໄດ້ ບໍ່ກິນໄດ້ເນາະ ມັນຈະມີມະແລງ ມະແລງ ຫຼືວ່າແມງໄມ້ຫຍັງ ມັນຂຶ້ນຕາມເຫັດເນາະ. ໂຕນີ້ກິນໄດ້ແນ່ນອນເນາະ ມັນເປັນເຫັດເນາະ ເຫັດປວກນະ. ຜູ້ໃດແບບບໍ່ແນ່ໃຈເວລາເຂົ້າປ່າ ຫຼືວ່າເວລາເດີນເຂົ້າປ່າ ແລ້ວກໍເຫັນເຫັດຕ່າງໆເນາະ ຂໍອະໄພ ຖ້າບໍ່ແນ່ໃຈວ່າໂຕໃດກິນໄດ້ກິນບໍ່ໄດ້ນະ ບໍ່ແນະນຳໃຫ້ກິນເນາະ ເພາະວ່າເຫັດໂຕນີ້ມັນຈະມີອັນຕະລາຍຫຼາຍ ມັນເປັນເບື່ອເນາະ ເບື່ອຕາຍຫຼາຍຄົນແລ້ວແຫຼະ. ຜູ້ໃດບໍ່ຮູ້ແລ້ວບໍ່ແນະນຳໃຫ້ກິນເນາະ. ແຕ່ໂຕນີ້ເຮົາຢູ່ກັບມັນ ສ່ວນຫຼາຍກໍເຫັດໂຕໃດເຮົາບໍ່ເຄີຍເຫັນ ຫຼືວ່າບໍ່ເຄີຍກິນ ເຮົາກໍບໍ່ກິນເລີຍເນາະ. ຄືໂຕນີ້ເຮົາເຄີຍກິນແລ້ວກະອັນນັ້ນເນາະ ກິນຕະຫຼອດເນາະ. ເອີຍ ມື້ນີ້ເວົ້າຕິດໆຂັດໆເນາະ ເປັນຫຍັງເຮົາບໍ່ຮູ້. ໂອເຄ ໂຕນີ້ເຮົາຈະໃສ່ຖົງຕາກ້ອງກ່ອນ. ນີ້ແຫຼະທຸກຄົນ ຫາກິນງ່າຍ ຢູ່ງ່າຍ ມີຫຍັງກໍກິນໄປ ສະໄຕລ໌ຄົນບ້ານນອກເນາະ. ສ່ວນຫຼາຍກະບໍ່ຄ່ອຍໄດ້ອອກຕະຫຼາດກັນ ນີ້ແຫຼະ ເພິ່ງແຕ່ທຳມະຊາດ. ມື້ໃດມີທຳມະຊາດກໍແປວ່າມື້ນັ້ນເຮົາມີຊີວິດລອດຢູ່ໄດ້ຢູ່ ບໍ່ຕາຍເນາະ. ເພາະສະນັ້ນເວລາຫາກິນເປັນຫຍັງກໍຕ້ອງແບບປົກປັກຮັກສາອະນຸລັກໄປພ້ອມເນາະ ເລື່ອງປ່າໄມ້ ເລື່ອງທຳມະຊາດນັ້ນກໍໄດ້ເນາະ ເພື່ອໃຫ້ຄົນລຸ້ນຫຼັງໄດ້ເຫັນກັນ. ຄືບໍ່ຈຳເປັນແບບຫຼາຍ ໂອເຄທຸກຄົນ ສຳລັບຄລິບນີ້ກະຊິມີປະມານນີ້ເນາະ ເປັນການມາຮຽນຮູ້ການເດີນປ່າ ຫຼືວ່າການໃຊ້ຊີວິດຢູ່ໃນປ່າເນາະ. ຖ້າຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍທຸກຄົນ. ແລ້ວໄວ້ເຈີກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ໄປກ່ອນ. ສະບາຍດີ.